ວ່ານີ້ແຫຼະ ເພິ່ນ ໄປຫາບແລ້ວບັດນີ້ ຫາບເອົາ ຫາບກະຊິໄປວຽກ ຫາບມາໄວ້ມື້ລະສອງຫາບ ແລ້ວກະພໍແລ້ວຂ້ອຍ. ຄືໜ້າບູດແທ້ ບໍ່ແມ່ນຢາກຮ້າຍຜົວບໍ່? ຜົວເຮັດທໍ່ຫັກແຫຼະ ເຮັດນຳກັນຕິ ກາງຄືນກໍຍັງດຶງທໍ່ຢູ່. ໂຢ ຢາກໃຫ້ມັນແລ້ວນັ້ນແຫຼະ. ເອົາ ກໍບອກເດ້ວ່າມື້ອື່ນເຊົ້າຈຶ່ງເຮັດຫຼາຍຄົນ ອັນນີ້ເພິ່ນເຮັດສອງຄົນ ສອງຄົນ. ຢ້ານແຕ່ເມຍບໍ່ແພງ. ບໍ່ ມັນຫັກເນາະ ມັນຫັກ ມັນບໍ່ທັນໄດ້ຂາດລົງ ແລ້ວບໍ່ໄດ້ຕັດ ຕັດແລ້ວບັດນີ້ ຢ້ານແຕ່ເມຍບໍ່ແພງເນາະ ຢ້ານແຕ່ເມຍທຸກ ກໍແຮງທຸກຕື່ມແລ້ວບັດນີ້ນະ. ໂຢ ບໍ່ຢາກສູບເນາະ ໄປ ຫາບແລ້ວບັດນີ້ ບໍ່ຢາກສູບນ້ຳ ໂຢ ຢາກສູບກໍມີແຕ່ຕໍ່ໄດ້ໃຫ້ຫວາ. ໃສລູກຊາຍຫະ ນອນຫຼັບບໍ່? ນອນຫຼັບນອນດີແລ້ວບັດນີ້. ໂອ້ ເຮີ້ຍ ມາຕອນໃດຫຳ? ເຫື່ອແຕກເຫື່ອແຕນບັດນີ້. ໂອ້ ຍຸງບັກຫຼາຍຫະ. ບໍ່ ກະເພິ່ນລຳບາກ ເຫັນເພິ່ນບູດຢາກໄດ້ໃດ ເລີຍວ່າ ກະມັນຄືຊິໄດ້ ແລ້ວກະດຶງຂຶ້ນ ທົດສອບເນາະ ດຶງຂຶ້ນ. ກູເຮັດໄດ້ຫຍັງ ເຄື່ອງເກົ່າເຂົາ. ເອົາ ຄືກັນນັ້ນແຫຼະ ບັດນີ້ ເຮີ້ຍ ໄດ້ ເອົາ ກະຫາໃໝ່ ມັນກໍບໍ່ໄດ້ເສຍຫາຍປານໃດດອກ. ຢືນແມ່ຫຳ ລຸກ ຄືບໍ່ເມືອບໍ່? ມື້ອື່ນບໍ່? ເປັນໃດ ຄິດຮອດແມ່ສຸກແຮງບໍ່? ຮະ? ວ່າ ຄິດຮອດແມ່ສຸກແຮງບໍ່? ໂດຍ ຄິດຮອດນອນຫຼັບ. ບໍ່ ພໍ່ຊ່າງກັບແມ່ສຸກ ເຈົ້າຄິດຮອດໃຜຫຼາຍກວ່າ? ຄິດຮອດເບິດສອງ. ຄິດຮອດແມ່ສຸກຫຼາຍກວ່າ? ກັບພໍ່ຊ່າງ. ຄິດຮອດເບິດສອງ. ໂດຍ. ໂອ້ຍ ໝານ້ອຍເຮົາ ເຈົ້າຢູ່ຕຸກຕິກເດີ ຂ້ອຍບອກແລ້ວ. ເຈົ້າເມືອກ່ອນເປັນມື້ໜຶ່ງ. ເມືອ ບໍ່ແລ້ວ. ເອົາ ຄັບ ທັກທາຍສະບາຍດີ ແລະ ສະຫວັດດີ ສະຫວັດດີ ຊ່ວງບັນຍາກາດມືດຫູມືດຕາ ພີ່ນ້ອງເອີຍເນາະ. ພໍດີບ່າວແກ້ວກໍລົງມາຫາພໍ່ຊ່າງກັບແມ່ສຸກອີກເທື່ອໜຶ່ງ ພີ່ນ້ອງເອີຍເນາະ. ກະຊິວ່າມາເບິ່ງໄດເພິ່ນນີ້ແຫຼະ ພີ່ນ້ອງເອີຍເນາະ ຈັກໃຊ້ໄດ້ລະບໍ່ ເປັນຈັ່ງໃດຍັງບໍ່ຮູ້ເນາະ ພີ່ນ້ອງເອີຍເນາະ. ໂທ້ ມືດລະ. ສະບາຍດີ. ຊິໄປໃສຫັ້ນນະ ຄືແຕ່ງໂຕງາມແທ້ເວີຍ? ບໍ່ໄດ້ໄປໃສ. ບໍ່ໄດ້ໄປໃສ. ເຮັດຫຍັງມືດ ໆ? ມາຫັກຄາ ມາຫັກຄາ. ເຮັດຫຍັງອັນນີ້? ສ້າງແລ້ວ. ຊິປ່ອຍວາວບໍ່? ທໍ່ຫັກລະບໍ່? ໂອ້ ໂດຍ ບໍ່ ເປັນຈັ່ງໃດ ໄດໃຊ້ໄດ້ບໍ່? ບໍ່ໄດ້. ຕາຍແລ້ວ. ແມ່ນ. ບໍ່ຂຶ້ນ ມັນໄດ້ຕາຍ. ບໍ່ຂຶ້ນ. ມັນຢູ່ລຸ່ມເລີຍ ເຮັດຈັດກ່ອນ. ລົງມາຕະວິດຫາຂຶ້ນເນາະ ບັດນີ້ຕໍ່ທໍ່ເຂົາງໍໄປພັດສະໝ້ອຍ. ໂດຍ ສະບາຍດີເດີພໍ່ເດີ. ເຈົ້າ ສະບາຍດີ. ໂອ້ ເນາະ ຄິດວ່າໃຊ້ໄດ້ຊະດອກ. ເມື່ອຍ ບັດນີ້ພະຍາຍາມເອົາທໍ່ນັ້ນຂຶ້ນ ຕໍ່ທໍ່ໂຕນີ້ໂຕມາຫັກລົງ. ໂດຍ. ຖ້າວ່າໂຕນັ້ນຂຶ້ນກະຊິເຮັດຍອກໃຫ້ເພິ່ນຄືເກົ່າແຫຼະ ມີແຕ່ມື້ນີ້ຊິຫາຊອກເບິ່ງໄມ້ຈັງໄຟ. ໂດຍ. ທະລຸລົງເບິ່ງ ໄດ້ ເປັນຈັ່ງໃດ ມັນກະພໍດີກາມໆ ພໍດີຍາກ. ໂດຍ. ເຈົ້າສົ່ງສຽງ ເຈົ້າຊິໄປໃສເຈົ້າ? ວ່າອັນນັ້ນ ວ່າຈະໄປຫາກິນ ວ່າ ຊິໄປຫາກິນບໍ່ມື້ນີ້ນະ? ຄັນວ່ານັ້ນກະຫາຢູ່ຫາກິນ ຈັບ ໂອ້ ກິນຫຼາຍໆ ໄກ່ເຈົ້າກະໂຕໜຶ່ງແຫຼະມື້ນີ້ຕອນທ່ຽງ. ໂອ້ ຈັບ ຄືວ່າໄດ້ເງິນໄດ້ ກິນກະກິນນັ້ນແຫຼະ. ທ່ອນ ທ່ອນ ໄປຢາກຊື້ຢາກແລກ ບັດຍັງຫຼາຍຢ່າງຢູ່ ໄປເອົາບລັອກແນວວ່າ. ໂດຍ. ພໍກໍພໍໄດ້ສອບໜຶ່ງສອງສອບ. ພໍໄດ້ກໍ່ນີ້ແຫຼະ ກຳເຫຼືອອີ່ຫຼີກໍຈະໄດ້ວົງກົບຈັກປ່ອງໜຶ່ງນະ ພໍໄດ້ທາງເຂົ້າ. ໂອ້ ໂດຍ ໂດຍ. ຊິໄປເອົາບລັອກບໍ່? ບລັອກກະປະມານ ບລັອກເກົ່າຍັງບໍ່ຕິ? ຍັງປະມານຮອດບໍ່ 30 30 ບໍ່? ເອີ ຍັງຮອດ ຍັງບໍ່ໄດ້ກວດເບິ່ງ. ສ່ຳໃດມີກະດຳເນີນການກ່ອນກະໄດ້ ເຮັດເທື່ອລະໜ້ອຍນີ້ແຫຼະ. ດຽວບັດໜຶ່ງວ່າຢາກເມືອເຮືອນນ້ອງອູນ້ອງອີ ພັດຍັງ ເພິ່ນວ່າຍັງວ່າໄຂ້ບໍ່ສະບາຍແຫຼະ ເປັນອັນນີ້ ພໍເພິ່ນຍັງຢາກເບິ່ງຈັກນິດຈັກໜ້ອຍແຫຼະ. ໂອ້ ໂດຍ ໂດຍ. ເງິນບ່ອນຢູ່ບ່ອນເຊົານີ້ແຫຼະ ຝົນຕົກຟ້າລົງມາບັດລຳບາກ. ພິເບິ່ງນ້ຳໃຫ້ເພິ່ນບໍ່ໄດ້ນະ ເຮັດຈັ່ງໃດ? ອອກບໍ່ໄດ້ເລີຍບໍ່? ແບບວ່າມັນຫັກລົງໄປ ມັນຢູ່ພື້ນເນາະ. ວາມເລິກມັນປະມານ 12 ເນາະ 12 ແມັດ ແລະ ບາດນີ້ແຫຼະ ຄັນວ່ານ້ຳປະມານ 8 ແມັດ ບັນຈຸ ແບບເຮົາໂຍກເຮົາຫຍັງໄດ້ຢູ່ ຄັນສົມມຸດວ່າເຮົາໃສ່ ໄດ້ບໍ່? ລອງລະບໍ່? ສົມມຸດເຮົາຍັງບໍ່ ດຽວນີ້ກະຕໍ່ທໍ່ຄາຢູ່ ມີແຕ່ພິຢາກໃຫ້ມັນ ອັນນັ້ນນະ ໄມ້ຫັ້ນສົບເຂົ້າກັບຮູຫັ້ນແຫຼະ ດຽວນີ້ ໂດຍ ຮູທໍ່ຫັ້ນ ມັນຍັງບໍ່ເຂົ້າ ຄ່ອຍພະຍາຍາມເຮັດຢູ່ ເຫັນ ຄັນມັນຕິດ ມັນໜັກແລ້ວ ເຮົາຄ່ອຍສາວຂຶ້ນມາ ໂດຍ ມັນກະສະບາຍຫັ້ນນະ. ເຮັດໄດ້ບັດນີ້ແມ່ສຸກຊິໄດ້ນ້ຳ ວ່ານີ້ແຫຼະ ເພິ່ນ ໄປຫາບແລ້ວບັດນີ້ ຫາບເອົາ ຫາບກະຊິໄປວຽກກະຫາບມາໄວ້ ມື້ລະສອງຫາບແລ້ວກະພໍແລ້ວ ຂ້ອຍ ຄືໜ້າບູດແທ້ ບໍ່ແມ່ນຢາກຮ້າຍຜົວບໍ່? ຜົວເຮັດທໍ່ຫັກແຫຼະ ເຮັດນຳກັນຕິ ກາງຄືນກໍຍັງດຶງທໍ່ຢູ່. ໂຢ ຢາກໃຫ້ມັນແລ້ວນັ້ນແຫຼະ. ເອົາ ກໍບອກເດ້ວ່າມື້ອື່ນເຊົ້າຈຶ່ງເຮັດຫຼາຍຄົນ ອັນນີ້ເພິ່ນເຮັດສອງຄົນ ສອງຄົນ. ຢ້ານແຕ່ເມຍບໍ່ແພງ. ບໍ່ ມັນຫັກເນາະ ມັນຫັກ ມັນບໍ່ທັນໄດ້ຂາດລົງ ແລ້ວບໍ່ໄດ້ຕັດ ຕັດແລ້ວບັດນີ້ ຢ້ານແຕ່ເມຍບໍ່ແພງເນາະ ຢ້ານແຕ່ເມຍທຸກ ກໍແຮງທຸກຕື່ມແລ້ວບັດນີ້ນະ. ໂຢ ບໍ່ຢາກສູບເນາະ ໄປຫາບແລ້ວບັດນີ້ ບໍ່ຢາກສູບນ້ຳ ບໍ່ຢາກສູບກໍມີແຕ່ຕໍ່ໄດ້ໃຫ້ຫວາ ຄິດວ່າມັນຊິໄດ້ອີ່ຫຼີ ຕື່ມຕິບັດນີ້ເນາະ. ແຮງໄດ້ຫຼາຍ ແຮງໄດ້ຫຼາຍເພິ່ນວ່າ ເຫັນບໍ່? ໂອ້ຍ ແມ່ສຸກແຮງຢາກຮ້າຍເລີຍ ໃຈເຢັນໆ ດຽວກໍໄດ້ຄືເກົ່າ. ມັນຊິໄປໃສກໍໄດ້ແຫຼະ ຮູມັນມີ. ໄດ້ຢູ່ແລ້ວ ເຮົາບໍ່ໄດ້ມີຫຍັງລົງໄປ ມັນກໍໄດ້ຢູ່ດອກ. ໄດ້ ໄດ້ ຊິເປັນຫຍັງຊິບໍ່ໄດ້ ທໍ່ກໍທໍ່ນ້ອຍໆ. ໃສ່ ຈະວ່າໄປເອົາໄມ້ສັງໄຟມາໃສ່ນະ. ເດ້ ໄມ້ສັງໄຟເພິ່ນວ່າເອົາ ໂຕເພິ່ນໄປຕັດ ມັນຕັດສັ້ນໆ ມີແຕ່ປາຍ ເປັນຫຍັງມັນກະ ຄືເວົ້າຫັ້ນແຫຼະ. ໂອ້ຍ ຈັກໜ້ອຍກໍໄດ້ຢູ່. ມັນຊິໄປໃສມັນກໍໄດ້ຫັ້ນແຫຼະ. ແຕ່ບັນຫາຊິໄດ້ໄປຫາບພຸ້ນແຫຼະ. ຍູ້ມາໃຫ້ເດ້ສອງຖັງ ພໍແລ້ວ. ເຮົາກໍໄປຫາອາບຢູ່ໜອງເອົາ. ໂດຍ. ຊ້າງເດ້ 3 ປີ 4 ປີ ມັນອາບເທື່ອໜຶ່ງກໍຍັງບໍ່ເຫັນວ່າ ແຕ່ເກົ່າບໍ່ມີໃດ ເຮົາກໍຍັງໄປ ຍາມແລ້ວ ແຕ່ຂະໜາດເຮືອນກໍຍັງນອນຄົນລະຫ້ອງແຫຼະ ຄັນແຫຼະວ່າ ບໍ່ຄັນວ່າ ກັນ ມາອ້ອຍດູ ມາອ້ອຍໃຫ້ແມ່ສຸກຍິ້ມ ຜົວຈັກ ຈັກໜ້ອຍນີ້ແຫຼະ ລາວບໍ່ຈັກແລ້ວ ອ້ອຍແລ້ວ ເພິ່ນໄດ້ໂບນັດໄດ້ມື້ນີ້ ລູກຊາຍເອົາມາໃຫ້ນອນໂຄໂລຢູ່. ໂອ້ ໂວ້ວ ຍັງບໍ່ໄດ້ຈົກເດີຫະ. ໃສ່ເພາະ ໂອ້ຍ ນຳເພິ່ນແລ້ວ ຮະ ເພິ່ນໄປທາງໃດແລ້ວ? ເອົາ ເປັນຫຍັງລະບາດນີ້? ບໍ່ແມ່ ແມ່ສຸກເອີຍ ແບບນີ້ບໍ່ຊິໄປການຂຽດນະ ຄືໄອແອກໆຢູ່ ເຊົາໂລດກັນແບບນີ້ນະ ບໍ່ ມາໄປການ ເຫັນເຂົາມາຂາຍ ເຊົ້ານີ້ສາມສີ່ຖົງ ຖົງ 20 ພັນ ໂອ້ຍ ຄັນວ່າຂ້ອຍມີໃນຖົງ ຂ້ອຍຍອງແລ້ວ. ລູກຊາຍເອົາຕິບມາໃຫ້ບໍ່? ໂດຍ. ເທົ່າໃດນະ? ລ້ານໜຶ່ງ. ລ້ານໜຶ່ງ. ໂດຍ. ເວົ້າໃຫ້ຟັງດີກວ່າ ເວົ້າດັງໆດີກວ່າ ລ້ານໜຶ່ງເນາະ. ເອົາເລີຍ ບໍ່ບູດທີ່ໄວ້. ໂອ້ຍ ລ້ານໜຶ່ງພຸ້ນ. ໂອ້ ໂອ້ ຄັກເລີຍບັດນີ້ ເພິ່ນບໍ່ມີບ່ອນຢູ່ເພິ່ນວ່າ ເອົ້າ. ໂອ້ ລູກຊາຍເພິ່ນວ່າບໍ່ມີບ່ອນຢູ່ເນາະ. ເພິ່ນໄດ້ເງິນ ເພິ່ນບໍ່ຢາກໄປໃສແລ້ວບາດນີ້. ໂອ້ ເຈົ້າຂອງວ່າບໍ່ວ່າ ໄດ້ຈັກສອງສາມໝື່ນນີ້ໄຄແນ່ ເງິນນຳຫຼານ ຈັກໜ້ອຍກໍເທື່ອລະ 10 ພັນ 20 ພັນ. ໂດຍ. ບໍ່ເກິນແລ້ວ. ລູກຊາຍເມືອແລ້ວບໍ່? ນີ້ນອນຢູ່ຫັ້ນແຫຼະ ນອນກະຍຸງຢູ່ຫັ້ນແຫຼະ. ໂອ້ ບໍ່ໄດ້ເປີດພັດລົມໃຫ້ຊ້ຳ. ລູກຊາຍກໍໂພດໂພນຳ ບໍ່ປາກບໍ່ຕີງ ໄປໃສ ໄປຫາລູກຊາຍຈ້າ. ຫາລູກຊາຍເລີຍແມ່. ໄປ ໄປ. ໂອ້ຍ ພໍ່ແລະແມ່ມັນກໍນອນສະໝອຍຕຶກແລ້ວ. ໄດ້ຕິບໄດ້ຕັບກໍຍັງບໍ່ບອກເລີຍເນາະ. ເອີຍ ສະອອນເດ້ເນາະ. ໂອ້ຍ ໃສລູກຊາຍຫະ ນອນຫຼັບບໍ່? ອໍ ນອນຫຼັບນອນດີແລ້ວບັດນີ້. ໂອ້ ເຮີ້ຍ ມາຕອນໃດຫຳ? ເຫື່ອແຕກເຫື່ອແຕນບັດນີ້. ໂອ້ ຍຸງບັກຫຼາຍຫະ. ໂອ້ ຈະມາກັບໃຜຫຳ? ຫຶ? ໂທ້ ບໍ່ ຈະມາກັບໃຜ? ພີ່ນ້ອງເອີຍເນາະ ພໍດີນ້ອງສາຍຟ້າກໍມາຫາ ພໍ່ຊ່າງກັບແມ່ສຸກຄືເກົ່າ ພີ່ນ້ອງເນາະ. ເພິ່ນຢູ່ພຸ້ນບໍ່ໄດ້ ເພິ່ນວ່າ ຢາກມາຫາ. ໂອ້ຍ ລູກຊາຍເອົາເງິນມາສະໄພບໍ່? ລະວັງເດ້ນີ້ ມັນເກາະຕາເດ້ ບໍ່ແມ່? ໂດຍ. ໂອ້ ເຈົ້ານີ້ໂຊກດີເນາະ ລູກຊາຍເປັນຕາແພງແທ້. ໂອ້ຍ ເອົາເງິນມາໃຫ້ເນາະ. ເອົາມາປັ່ນນີ້ເດີ. ໂອ້ ໄລ່ກັນ. ໄປໃສ? ໂອ້ ດຶງແຂນ ໄປໃສນະ ສາຍຟ້າ? ໄປໃສ? ເອົ້າ ເລີໆເລໆ ບາດນີ້. ເອົ້າ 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 ລະວັງເຮີ້ຍ ໄປຕຳ. ໄປໃສ? ໂອ້ ຍຸງຄົບ. ໄປ ໄປຫາແມ່ສຸກໄປ. ຄືເລີໆເລໆ ບາດນີ້. ລົງນາ ລົງໄປອາບນ້ຳບາດນີ້. ໂອ້ ໄປໃສນະ? ໄປກາດຂຽດບໍ່? ເອົາ ເຮັດໄດ້ຊະ ກິນຫຍັງ? ບໍ່ຢາກເຫັນຮຸ່ງລົງໜ້າລົງຫຼັງບາດນີ້. ນອນແຕ່ຈັກໂມງ? ຫຶ? ວ່າມື້ແລງມານອນ ນອນດື່ນພຸ້ນເລີຍ. ປຸກເຄື່ອງເມືອນອນຕູບເຮົາພຸ້ນແຫຼະ. ໄປ ແມ່ນແຫຼະ ໄປນອນຢູ່ພຸ້ນແຫຼະ ໄປຫາລົດ ຈັກໜ້ອຍຝົນຕົກ. ລົດແມ່ນາບໍ່? ໄປຫາ ເດີ ເອົາລູກຊາຍມາ ລູກຊາຍເທວະດາ ເທວະດາຂອງແມ່. ລູກຄົນ ລູກຮັກ ລູກແພງ. ເອົ້າ ເອົາ ຊິບ້າໄປຊະ ມື້ຄົນເມື່ອຍເນາະ. ເຮັດໄດ້ ແມ່ນ ເມື່ອຍ ຕ້ອງມີແຕ່ງານ ເມື່ອຍ ເມື່ອຍ ໃຜເຮັດ? ເອົາກະ ເຈົ້າຫັ້ນແຫຼະເຮັດເອງ. ເອົາ ເຮັດໄດ້ຊະ ເອົາ ເຮັດເອງແຫຼະ. ເລື່ອງເຮັດ ເຈົ້າ ໄປເຮັດ. ຂ້ອຍບອກແລ້ວ ມື້ອື່ນເຊົ້າຈັ່ງອັນດຶງເດີວ່າ ຂ້ອຍມາກ່ອນຈຶ່ງດຶງ. ແລ້ວໂທມາພັດດຶງແລ້ວ ເພິ່ນຫັກຄາເອົາແລ້ວບາດນີ້. ຈັກໃຜຊິໂທດໃຜບາດນີ້. ໄຂ້ແບບປຸກ ເອົ້າ ລຸກປະເພດເອົາ ຄົນໄຂ້ຫຍັງຄືລຸກແທ້ວະ. ບໍ່ຮູ້ຈັກເນາະ ເຈົ້າເຫື່ອເຈົ້າກ້າວ ຮອດບໍ່ຮອດ ຫົ່ມຜ້າ. ໂອ້ ຂ້ອຍວ່າ ຕາຍແລ້ວຄັກວ່າ. ນັ້ນແຫຼະ ຈິດໃຈກໍຢາກໄດ້ນີ້ແຫຼະ ຄັນບໍ່ໄປ ບໍ່ເຮັດ ບໍ່ຫາກໍບໍ່ໄດ້. ແມ່ນ ໄດ້ແຫຼະ ບໍ່ ກະເພິ່ນລຳບາກ ເຫັນເພິ່ນບູດ ຢາກໄດ້ໃດ ເລີຍວ່າ ກະມັນຄືຊິໄດ້ ແລ້ວກໍດຶງຂຶ້ນ ທົດສອບເນາະ ດຶງຂຶ້ນ. ໂອ້ຍ ໄດ້ຫຍັງ ຂອງເກົ່າເຂົາ. ເອົາ ຄືກັນນັ້ນແຫຼະ ບັດນີ້ ເຮີ້ຍ ໄດ້ ເອົາ ຫາໃໝ່ ມັນກໍບໍ່ໄດ້ເສຍຫາຍປານໃດດອກ. ຢືນແມ່ອຳ ລຸກ ຄືເລີໆເລໆ ໄປໃສຂີ້ນີ້ນະ ບໍ່ແມ່ນຢາກຄິດໄປທາງອື່ນ. ກໍໄດ້ 2000 ຊື້ໃໝ່ຕອນນີ້. ເອົາ ໃຜນະ ໃຜນະໄກ່ອັນ ໂອ້ຍ ໄກ່ສອງໂຕ ນີ້ໝາເຈົ້າຂາຍນີ້. ວ້າຍ ໄປຂາຍໝາ ຂາຍແລ້ວ ຈະນຳມັນຊິບໍ່ຍາມແລ້ວ ໃຫ້ມັນຍາມແມ່ສຸກກັບບ່າວສາຍຟ້າ ລູກຊາຍແລ້ວ ແລະ ສາວເລັບຊ້ຳ. ມັນມາກໍສະບາຍດີໂລດແຫຼະ ມັນມາໃກ້ເດ້ ເຫັນມາຫາ ສະບາຍດີສາຍຟ້າວ່າ ໃຫ້ສາຍຟ້າເອົາເມືອແລ້ວ ບາງຢູ່ນີ້ກະ ພຸ້ນໄປນຳກັນແຫຼະ ສອງເພິ່ນ. ເສັດຈະໄດ້ບັດນີ້ ແມ່ສຸກອຸກອັງແລ້ວເນາະ ບໍ່ໄດ້ສູບຮອດນ້ຳບັດນີ້ ບໍ່ໄດ້ອອກກຳລັງກາຍ. ໂອ້ຍ ຢ້ານເມື່ອຍເນາະ ແລ້ວພໍຊ່າງ ເອົ້າ ເມື່ອຍຫຼາຍກໍເຮັດນີ້ຊະວ່າ ມັນໃກ້ແນ່ບັດນີ້ ບໍ່ເມື່ອຍແລ້ວບັດ ບໍ່ໄດ້ສູບ. ມັນບໍ່ໄດ້ກະມື້ອື່ນອີກ. ເຮັດດີແຫຼະ ບໍ່ດີ ສູບເອົາສູບ. ຍຸງຫຼາຍເນາະ ຫາບນ້ອງຊ່ອງຫາບອາຢາມັນ ເອົາສູບເອົາ. ສູບເທພື້ນບໍ່ໄຫວດອກ ເປັນໄງ ໄດ້ຫຳ. ເອົາ ລົດໄຖ ບໍ່ ລົດໄຖ ໄດ້ມາເບິ່ງ ຜູ້ເຖົ້າມີ ນ້ຳບາດານຂອງພໍ່ເຈົ້າເປັນຈັ່ງໃດ? ໃຈເຈົ້າເອງ ໃຈຂ້ອຍນີ້ແຫຼະ ມັນເມື່ອຍ ເຈົ້າເອງ ບໍ່ໄປໃຊ້ລົດເຂົາ ເຈົ້າຫັ້ນ ມາຈ້າງນ້ຳດຳຫາບ ຫາບເອົາ ດຳປຸຍ ເອົາ ນັ້ນແຫຼະ ປຸຍມີແດ່ ປຸຍເອງອັນ ເຮົາອັນນີ້ ຕັກນ້ຳສ້າງ. ໂອ້ ສູບບັກໄກ ບໍ່ໄຫວແລ້ວ. ແລ້ວວ່າຈະເອົາລໍ້ໄປຍູ້ໃຫ້ສາຍຟ້າອາບນ້ຳ. ບໍ່ ບໍ່ ບໍ່. ໄປ ຊຸມເຮົາໄປອາບ ຊຸມເຮົາ ຊິໄປອາບຢູ່ໃສບາດນີ້? ຢູ່ປ່າພຸ້ນແຫຼະ ນ້ຳສ້າງພຸ້ນແຫຼະ. ແມ່ສຸກລົງໂທດແລ້ວເດ້ບາດນີ້. ລົງໂທດແລ້ວ ຕອນຄ້ອນກ່ຽວກັບສາຍຟ້າເນາະ ສາຍຟ້າເນາະ. ຂ້ອຍບໍ່ຍາກດອກ ຈັກໜ້ອຍຂ້ອຍໄປ ອາບນ້ຳພຸ້ນ ເຮືອນເຂົາ. ບໍ່ຍາກແລ້ວກໍຢ່າ ສະບາຍແຫຼະ ຂ້ອຍມັກ ສະບາຍດີປ້າລຸງລູກ. ສະບາຍດີລູກ ເອີ ເອົາ ເຮັດຈັ່ງໃດ ໂຕໄປທີ່ ກິນເຂົ້າກັບຫຍັງ ກິນແລ້ວເຂົ້າ ຢາກກິນເຂົ້າແລ້ວ. ນັ່ງລົງ ນັ່ງລົງ ພໍ່ກັບແມ່ກໍໄດ້. ຕະກູ້ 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 ໂອ້ຍ ນະ ແມ່ນັ່ງລົງດີກວ່າ ເຫັນບໍ່ ລູກຊາຍນັ່ງລົງຢູ່ໃດ ແມບຢູ່. ວ່າ ຈັກໜ້ອຍກໍຂີ່ຄໍແຫຼະ ຂີ່ຄໍພໍ່ ຫຼືຂີ່ຄໍສາຍຟ້າ ໃຫ້ພໍ່ຂີ່ຄໍສາຍຟ້າໃຫ້ແດ່ເນາະ ສາຍຟ້າເນາະ. ໂອ້ ລູກຊາຍເອົາເງິນມາໃຫ້ ມື້ນີ້ກໍຍັງບໍ່ດີໃຈຢູ່. ໃຜດີໃຈກ່ອນກວ່າໝູ່? ຈັ່ງວ່າສອງຄົນນີ້ ຖາມແມ່ສຸກເບິ່ງວ່າດີໃຈຢູ່ບໍ່ ລູກຊາຍ. ພໍ່ຊາຍ ພໍ່ຊ່າງຊິຮູ້ໃນຊີວິດ. ໄດ້ເງິນມາແຕ່ໃສຫຳ? ແມ່ລັດຖະນາຝາກເງິນມາໃຫ້. ຝາກເງິນມາໃຫ້ເຈົ້າ? ຝາກເງິນມາໃຫ້ພໍ່ຊ່າງເດ້ ເຮົາກໍເລີຍ ເຈົ້າກໍເລີຍເອົາມາໃຫ້ເພິ່ນ. ໂອ້ ດີແລ້ວ ເຮົາກໍຊິຊື້ບລັອກຂັງເບິ່ງ. ໂດຍ ພໍດີ ບັດເຮົານອນຝົນກໍບໍ່ ເຈົ້າຊິຊື້ບລັອກເລີຍບໍ່ມື້ອື່ນ? ເອີ ໄປຖາມເບິ່ງກ້ອນເທົ່າໃດ ບັດເຂົາມາສົ່ງມື້ນີ້ຫັ້ນ ຖາມເຂົາວ່າກ້ອນ 5000 ໂອ້ ພິລຶກ ແພງ ແພງເດ້ ຊ່ວງປີໃໝ່. ບໍ່ ເຂົາເຈົ້າກໍໃຫ້ເອົາມາກໍ່ຢູ່ປະມານ 300 400 ບລັອກເຂົາ ເຮົາຊິຊື້ໃສ່ເຂົາແຫຼະ ບາງເທື່ອເຂົາບໍ່ຢາກໄດ້ເງິນກໍຊິເອົາເງິນແລະແທນ ເຂົາມີແລ້ວບລັອກເຂົາ. ໂດຍ ຢູ່ແຖວນີ້ແຫຼະ ບ້ານບ່ອນເຮົາໄປບຸນມື້ນັ້ນແຫຼະ ໃນຕະຫຼັງເຮືອນເຂົາເຈົ້າ. ໂອ້ ເຂົາເຈົ້າບໍ່ໄດ້ເຮັດ ເຂົາວ່າເອົາເດີ ເຂົາມາບອກແລ້ວ ເຂົາກໍຢາກໃຫ້ກໍ່ພໍໄດ້ບ່ອນຢູ່ຫັ້ນແຫຼ້ວ. ໂດຍ ເພາະວ່າພໍ່ບໍ່ມີເງິນ ເອົາມາກໍ່ກ່ອນ ວ່າໄດ້ເງິນເຈົ້າຈັ່ງໃຫ້ກໍໄດ້. ບັດນີ້ຍາມເຂົາຈະເຮັດ ເຮົາພັດຢ້ານບໍ່ມີເງິນໃຊ້. ເພິ່ນໃຫ້ດາວບໍ່? ດາວກໍແມ່ນ ເອື້ອຍນ້ອງໃຫ້ເອົາມາເຮັດກ່ອນຫັ້ນນະ. ໂອ້ ອ້າຍນ້ອງເນາະ. ເອີ ຕ່າງຊ່ອຍເນາະ. ເຮົາມັນບໍ່ມີບໍ່ແລ້ວຫັ້ນນະ ບໍ່ແກ້ວ. ໂດຍ ຍັງກໍບໍ່ແລ້ວ ເຈົ້າພັດຍັງຊິໄປຫາເງິນຕໍ່ ຊິຢູ່ໃນໃສ? ເຮົາກໍຍາກໃຈຢູ່. ແມ່ນ ແມ່ນ ແມ່ສຸກແຮ່ງອຸກດຽວນີ້ນະ. ນ້ຳບາດານກໍໃຊ້ບໍ່ໄດ້ບາດນີ້ ເຮືອນກໍຍັງບໍ່ແລ້ວ ຈັກຊິເຮັດແນວໃດ. ຄະແນນແຕ່ມີອັນເງິນລູກຊາຍເອົາມາສະໄພໃຫ້. ຊິເມືອຢູ່ນຳອັນນັ້ນບໍ່? ເມືອຢູ່ນຳສາຍຟ້າບໍ່? ຖາມດູແມ່ ເມືອຢູ່ພຸ້ນແຫຼະເນາະ ເມືອສູບນ້ຳຕະກຸ້ຍຕະກຸ້ຍຕະກຸ້ຍຢູ່ພຸ້ນແຫຼະ. ເອົ້າ ເປັນຈັກນອນຢູ່ພຸ້ນ. ຫ້າມຖາມເບິ່ງດູ. ເມືອກໍ ຖາມແມ່ເບິ່ງດູວ່າຊິເມືອບໍ່? ເມືອຢູ່ນຳລູກຢູ່ບໍ່? ຖາມເບິ່ງດູ. ຄືອັດໜ້າອັດຕາແລ້ວບາດນີ້. ຫາໄດ້ນອນຕື່ນເມື່ອກີ້. ເອີ ນອນຕື່ນ ເຈົ້າຄືເລາະໄປພຸ້ນ. ແມ່ສຸກດຶງໄວ້ກໍບໍ່ຢູ່ເນາະ ໄປເລີຍ. ເອີ ຄືນນີ້ນອນຜູ້ດຽວຕິ? ໂອ້ຍ ອ້າວ ມື້ນີ້ນອນຫຼາຍ. ອ້າຍເຈົ້າໄປໃສຊະຄັບ? ເພິ່ນໄປເອົາຂອງ. ມື້ນີ້ໄດ້ຊະ ໃຜນອນຢູ່ເຮືອນ? ເອີ ມັນກໍນອນຄົນດຽວເອງ. ເພິ່ນນອນຄົນດຽວອີກເດີ. ຫຳ ມື້ໜ້າຄັນອ້າຍບໍ່ຢູ່ ແລ້ວກໍລັອກໄວ້ເດີ. ຍິນບໍ່? ລັອກໄວ້ ກ່ອນຊິໄປ ກໍເອົາບັກມື້ນີ້ ຂ້ອຍນີ້ເໝືອນເປັນໝູ່ກັບອັນນັ້ນນະ ໄດ້ສອງເລີຍເດ້ ເປັນໝູ່ກັນແຫຼະສະບາຍ. ມັນຊິບໍ່ຜິດກັນບໍ່? ໂອ້ ບໍ່ເວົ້າແລ້ວເພິ່ນ ຢູ່ໃສກໍສະບາຍດີແຫຼະ. ຄັນວ່າທີມງານມາ ຄັນລຶ້ງແລ້ວ ຄັນບໍ່ລຶ້ງ ເບິດ. ຢ້ານມັນຊິຜິດກັບບັກດຳພຸ້ນແຫຼະ. ລາຍລຳໃຫຍ່ເລີຍ ເອົາຊຸມນ້ອຍແລ້ວ. ມັນສ້າງສະໜາມສຶກກັນຢູ່. ໂອ້ ເຮັດກັນນອກໃຫ້ມັນ. ເຈົ້າເປັນກຳມະການໃຫ້ ຊົກເຮັດ ເຫັນບໍ່? ເຈົ້າຈະເຫັນບໍ່ເສິກຕອນແລງ? ເກືອບໄດ້ເສິກ. ໂອ້ຍ ຂ້ອຍວ່າ ເຂົາທັງຫຼາຍເຂົາເຮັດຢູ່ປະເທດອື່ນພຸ້ນ ໂຕຊິມາເຮັດນຳນີ້ ໂອ້ຍ ບໍ່ໄດ້ດອກ. ຈະເບິ່ງໜ້າແມ່ສຸກເບິ່ງດູ ຈະຮູ້ວ່າ ໂອ້ຍ ລາວຫຶນໃດ. ໄດ້ແລ້ວ ເຂົາເວົ້າວ່າ ຄັນວ່າ ໂອ້ ດີແລ້ວລູກມາ ຄັນລູກບໍ່ມາຈະບໍ່ແຮງແລ້ວແມ່ ມັນຊິລຳເພງລາວແລ້ວບັດນີ້. ເອີ ມັນຊິລຳກ່ອນໄດ້ແລ້ວ. ເປັນຈັ່ງໃດແມ່ສຸກ ລູກຊາຍມາຫາ? ດີໃຈ ດີໃຈ ດີໃຈແຮງຕິ. ບໍ່ຢາກໄປໃສເນາະ ຄັນລູກຊາຍເພິ່ນມາ. ວ່າມີເພິ່ນສອງຄົນມານະ. ໂອ້ ມາແຕ່ວຽງ. ເອົ້າ ຫາກໍເມືອມື້ຊືນນັ້ນ ຊິມາວານນີ້. ເປັນຈັ່ງໃດ ນອນບໍ່ຄັກບໍ່ຢູ່ພຸ້ນນະ? ເອີ ໄອ້ບີມື້ວານລາວເຂົ້າວຽກມື້ວານ. ທ່ຽວມາດຸຫຼາຍກໍເຮືອນຊານແລ້ວບໍ ຊິມາດຳນາກໍແມ່ນມາແລ້ວ ຕາມຈົກແລ້ວຂຸດແລ້ວຍາມ ຂຸດແລ້ວກໍເຮັດ. ມື້ອື່ນເມືອບໍ່ຫຳ? ເມືອແລ້ວ. ຖ່າຍບີມາ. ອ້າຍບີຊິມາສູ່ເອົາຊະບໍ່? ຄືຊິແມ່ນ ລູກລາວ ຄັນເມືອຊິເມືອນຳໃຜ ກໍຕ້ອງເມືອນຳລາວແຫຼະ. ບໍ່ ມັນກໍບໍ່ມີບັນຫາດອກ ຄັນລາວບໍ່ເມືອສົ່ງ ແລ້ວຄັນລາວຄາວຽກກໍເມືອນຳອ້າຍກໍໄດ້ ອ້າຍເມືອສົ່ງ ກໍຊິເປັນຫຍັງ. ອ້າຍຊິພາຍ່າງດອກ. ຂີ່ລົດໂດຍສານບໍ່ມາກີ້ນີ້ນະ? ໂອ້ຍ ພໍເກັ່ງ ຂີ່ລົດໂດຍສານ ພໍ່ຂີ່ລົດໂດຍສານແຫຼະ ນ້ຳມັນລົດກໍບໍ່ໄດ້ຊື້ ເຕີມແຕ່ມື້ນະ ແຕ່ມື້ໄປສົ່ງເຈົ້າ. ອ້າວ ບໍ່ແກ້ວເດ້. ລືມ ບອກບໍ່ແກ້ວຊື້ມາໄວ້ໃຫ້ ມັນມີນ້ຳມັນ ມັນໄປດຸຍ່າງເອົາບາດ ໄປທາງໃດກໍສະບາຍ. ສົ່ງສາຍຟ້າກໍຂີ່ລົດໂດຍສານຍ່າງເອົາ ບໍ່ເປັນຫຍັງເນາະ. ນ້ອງບຸນທະວີນີ້ກະຊິໄປບໍ່ ໄປເຮັດງານ? ຄືຊິບໍ່ໄປລະ ເບິ່ງ ເຮັດງານຢູ່ໃສ? ນຳເຈົ້າ. ກິນເຂົ້າກິນນ້ຳແລ້ວບໍ່ຊິເຈົ້າ? ຍັງ ຍັງແຫຼະ ກິນລະຫວ່າງຮອບບ່າຍ 2 ໂມງ. ກິນຫຍັງວະນີ້? ມີບ່ອນຢູ່ກິນ? ຂ້ອຍກໍບໍ່ໄດ້ຊື້ມາ ເພາະວ່າມັນຄ່ຳ ຂ້ອຍກໍພາວມາໄດ໋ ຂ້ອຍມາແຕ່ບ້ານພັງໂຮ. ອອກໃນຄລິບ ມັນເຈົ້າເມືອພັງໂຮບໍ່? ແມ່ນແລ້ວ. ຄືໄດ້ຍິນສຽງແວ່ວໆຢູ່ກັບເຂົາ ເບົານິວ ເບົາລີບໍ່ໄດ້ເຂົ້າ? ບໍ່ ເບົາລີບອກຂ້ອຍເຂົ້າໄປເບິ່ງກ່ອນກັບເບົານິວ. ໂດຍ. ພໍດີກະໄປເບິ່ງກະພໍ່ເອີຍກະຕາຫົດຫູ່ຫົດໃຈ. ຢູ່ແຖວໃດ? ແຖວບ້ານໃຕ້ບໍ່ ຫຼືບ້ານເໜືອ? ບ້ານເໜືອເດ້ ຂ້າງວັດ. ມີໂຮງຮຽນບໍ່? ບໍ່ມີໂຮງຮຽນ ໂຮງຮຽນຢູ່ເທິງພີ້. ຢູ່ໃນຂ້າງວັດເບື້ອງເໜືອ ເຮືອນໃຜເນາະ? ນີ້ນະ ແລ່ນລົງນີ້ ຈວດໄປພຸ້ນ ແລ້ວກະບ່ອນຄົດຕາແມ່ນເລີຍ ເບິ່ງລຸ່ມຫັ້ນ ຂ້າງກຳແພງວັດ. ຊື່ເຂົາຮູ້ຈັກຢູ່ບໍ່? ກະເບິ່ງ ບໍ່ຮູ້. ຂາວໆ ແມ່ນ. ບໍ່ຮູ້. ມັນຊິມີເຮືອນດິນເຮືອນຫຍັງ ວ່າລະເຮືອນຫຼັງເຮັດໃໝ່ ມັນບໍ່ຄືແຕ່ກີ້ ແຕ່ກີ້ ແມ່ນ ຂ້ອຍຮູ້ຈັກຢູ່. ໂອ້ຍ ກະເບິ່ງກະ ເພື່ອຊິສ້າງໄດ້ແມ່ນງ່າຍເດ້. ໂອ້ ກໍແບບ ເຮືອນມັນຫຼັງໃຫຍ່ ບັກໃຫຍ່. ຄັນວ່າມື້ເພິ່ນ ຄັນບໍ່ຄັບບໍ່ຄາ ມື້ໄປແຈກເຄື່ອງແຈກຫຍັງກະ ຄັນວ່າມີລົດໃຫຍ່ຫຍັງກະຈະໄປນຳເພິ່ນຢູ່. ງ່າຍ ວ່າງ ບໍ່ວ່າງ ບໍ່ວ່າງ. ຫັ້ນ ເຕັ້ນອີກແລ້ວ. ໄດ້ບາດ ເອົາບໍ່? ເກີບກໍບໍ່ໃສ່ ຈັກແນວໃດ. ເອົານັ່ງກ່ອນ. ເອົາບໍ່ນັ່ງ ຫາໄຕ່ຟືນໄຕ່ໄຟ ໄປໄຕ່ຟືນໄຕ່ໄຟບັດນີ້. ຫາໜຶ່ງ ຕີນ ມັນຕີນ ມັນຕີນ. ໂອ້ ແລ່ນເລີຍລູກເຈົ້າຫະ. ຄືມັນຕີນແຕ່ວ່າ. ໂອ້ຍ ລູກແມ່ສຸກມາແລ້ວພີ່ນ້ອງ. ນີ້ລະ ນອນຢູ່ນຳແມ່ເພິ່ນແລ້ວ ມັນກິນເຂົ້າກັນຄັກ. ມາແມ່ ຂໍແດ່ ເຫຼື້ອມຕາບໍ່? ເຮີ້ຍ ບໍ່ແມ່ນແບບນັ້ນ ເບິ່ງໆ ລູກຊິ ເອີຍ ເປັນແນວໃດ ເຈົ້າຫຶ່ນບໍ່? ເຈົ້າຫຶ່ນພໍ່ຊ່າງບໍ່ດຽວນີ້ນະ? ຮະ ລາວເຮັດນ້ຳເຈົ້າຈົນເພເບິດເລີຍ. ລູກເອົາໃຫ້ແນ່ ພໍ່ບອກແລ້ວ ພໍ່ແມ່ບອກແລ້ວ ບໍ່ມີນ້ຳໃຊ້ເດີ. ພໍ່ແມ່ບອກບໍ່ມີນ້ຳໃຊ້. ເອົາອັນນີ້ ອັນໃບເຂົາເກົ່າ ອັນບໍ່ພັງ. ຍ່າງອີ່ຫຍັງກໍໄປຊື້ໃໝ່. ເຫັນເຮົາເບົານິວມານະຮະ. ອໍ ລົດໃໝ່. ໂອ້ຍ ລົດໃໝ່ ລົດໃໝ່. ໂອ້ ເຫຼື້ອມຕາເດ້. ຕຶບ ປາ ມືດກຶບປານນີ້ ພີ່ນ້ອງເອີຍເນາະ. ພໍ້ກັນອີກແລ້ວ ພີ່ນ້ອງເອີຍ. ໂດຍ ສະບາຍດີເດີ. ໂດຍ ສະບາຍດີ. ມືດແທ້ ມືດຫູມືດຕາແລ້ວບັດນີ້ນາຍ. ມາຄ່ຳ ເມືອບໍ່? ຕົວເມືອ ນີ້ບີລະບໍ່ມາສົ່ງ ບີບໍ່ມາສົ່ງ. ມັນຄ່ຳ ກໍເລີຍບໍ່ໄດ້ມາ. ໂອ້ ໃສວ່າເຂົ້າໄປຫານ້ອງນ້ອຍ? ບໍ່ໄດ້ເຂົ້າຊ້ຳ ມາເຂົ້າຫານ້ອງຕູນເພິ່ນ. ນ້ອງຕູນນີ້ບໍ່? ໂດຍ ໂດຍ ເລີຍມາຫານ້ອງເພິ່ນເທິງ ແລ້ວກໍເລີຍເຂົ້າມາແວະເບິ່ງ. ສະເພາະອ້າຍຕາມມາກໍບໍ່ທັນໄປໃສແລ້ວ. ຄິດວ່າແວະໄປພຸ້ນເລີຍ. ໂດຍ. ພໍແລ້ວລົດໃໝ່ເນາະ ແລ່ນຈວດໆຢູ່. ກໍຢາກໄດ້ຢູ່ເນາະ. ໂດຍ ຄັກຢູ່ໄດ໋ບໍ່ແກ້ວເອີຍ? ຄັກບໍ່? ລາຄາເທົ່າໃດນີ້? ລາຄາ 155,000 ບາດ. ໂອ້ ຂາຍບໍ່ 5,000 ບາດ? ຍັງຢູ່ ຍັງບໍ່ຂາຍ. ຍັງບໍ່ຂາຍເນາະ ຍັງແພງໄວ້ເນາະ. ຜ່ອນບໍ່ໝົດ. ດາວບໍ່? ດາວ. ໂອ້ ດາວເອົາເນາະ. ບໍ່ມີເງິນຊື້ສົດບໍ່ແກ້ວເອີຍ ດຽວລົງຄລິບກ່ອນແປັບໜຶ່ງ. ໂດຍ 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 ເອົາ ໄປຫານ້ອງເພິ່ນກ່ອນ. ໂອ້ ເປັນຈັ່ງໃດຫຳ ບໍ່ເມືອບໍ່? ມື້ອື່ນບໍ່? ໂດຍ. ເປັນໃດ ຄິດຮອດແມ່ສຸກແຮງບໍ່? ຮະ ວ່າ ຄິດຮອດແມ່ສຸກແຮງບໍ່? ໂດຍ ຄິດຮອດ ມັນນອນຫຼັບ. ບໍ່ ພໍ່ຊ່າງກັບແມ່ສຸກ ເຈົ້າຄິດຮອດໃຜຫຼາຍກວ່າ? ຄິດຮອດເບິດສອງ. ຄິດຮອດແມ່ສຸກຫຼາຍກວ່າ? ກັບພໍ່ຊ່າງ. ຄິດຮອດເບິດສອງ. ໂດຍ. ໂອ້ຍ ໝານ້ອຍເຮົາ ເຈົ້າຢູ່ຕຸກຕິກເດີ ຂ້ອຍບອກແລ້ວ. ເຈົ້າເມືອກ່ອນເປັນມື້ໜຶ່ງ. ເມືອ ບໍ່ແລ້ວ ພາເຈົ້າເມືອ ມາເອົາກໍມາເອົາພ້ອມກັນ. ໂອ້ ມາເອົາ ເຮົາໄປກ່ອນ ເຮົາກໍເມືອເລີຍບາດນີ້. ເມືອເລີຍບໍ່ໄດ້ແລ້ວ. ເຈົ້າມາເຈົ້າກໍເຫັນແຕ່ໂຕສີດຳບາດນີ້. ໂອ້ຍ ໂຕສີຂາວກໍຄົນລະໂຕແລ້ວເດ້ ຈອງໄວ້ແລ້ວ. ແມ່ນເຈົ້າຊິເອົາເບິດສອງບໍ່ໄດ້ໃດ໋. ເອົາແຕ່ໄອ້ວີຄົນລະໂຕ. ອ້າວ ປາໄດ້ຈ້ະ ໄປອັນສີຂາວ. ບໍ່ໄດ້. ໂອ້ ບໍ່ໄດ້ເດ້ ແຕ່ເຮົາຈອງກ່ອນແລ້ວ ເນາະ. ບໍ່ໄດ້ ເນາະ ເອົາຄົນລະໂຕ. ເອົາຄົນລະໂຕ. ມື້ອື່ນຈັ່ງເມືອເດີຫຳເດີ. ບັດ ໂດຍ ຄັນອ້າຍບີເພິ່ນບໍ່ມາ ແລ້ວກະໂທບອກອ້າຍ ອ້າຍຊິມາຮັບເອົາໃນເມືອ. ໂດຍ ໂຕນ້ອຍຈັ່ງຊິໄປນອນຢູ່ກະໂຕະ. ຫຶ? ຈັ່ງຊິໄປນອນຢູ່ຕູ້ ພໍ່ຊ່າງລາວຊິດຶງສາຍໄຟໄປໂຫດ. ຊິໄປນອນຢູ່ພຸ້ນ? ໂດຍ. ໂອ້ ໄປນອນກໍໄປນອນ ລາວພານອນໃສກໍນອນ ເພາະວ່າຢູ່ນີ້ຢ້ານຝົນຕົກກາງຄືນ ເພື່ອຊິ ເຈົ້າຊິກຸເຄື່ອງໄປບໍ່ແມ່ນງ່າຍໃດ໋. ເອົາ ເທົ່ານັ້ນລະເດີ ຫຳເດີ ອ້າຍກໍຊິ ໂດຍ ກັບລະເດີ. ໂດຍ. ມີແຕ່ ຫຍັງ ຟັງຄວາມເພິ່ນ ເພິ່ນວ່າແນວໃດກະເດີ. ໂດຍ. ເອົາ ສະບາຍດີປ້າລຸງບັດນີ້. ສະບາຍດີປ້າລຸງ. ເອົາ ພໍ່ແມ່ພີ່ນ້ອງເອີຍເນາະ ພໍດີບ່າວແກ້ວຂຶ້ນມາກະ ນີ້ ເຈີນ້ອງສາຍຟ້າແດ່ ນ້ອງສາຍຟ້າເພິ່ນມາຫານ້ອງ ມາຫາແມ່ສຸກກັບພໍ່ຊ່າງ ພີ່ນ້ອງເອີຍເນາະ ກະເພິ່ນເອົາເງິນມາເຊີໄພເນາະ ກະທັງມີຂ່າວດີແດ່ ທັງແມ່ສຸກກໍໄດ້ເນາະ. ພໍດີມືດຫູມືດຕາ ພີ່ນ້ອງເອີຍເນາະ ກະໂອ້ ມືດຄັກມືດແນ່. ເອົາ ຂໍຢູ່ດີມີແຮງເດີ ພໍ່ແມ່ພີ່ນ້ອງເອີຍເນາະ. ຂໍຢູ່ດີມີແຮງ ສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນ ຢ່າຂາດຢ່າສົນ ໂຊກໝານລ່ຳລວຍ. ໂດຍ ບາຍບາຍ.